ຮະ? ໄຂ້ໆ ຂຶ້ນເລີຍ. ໄຂ້ ໄຂ້ຂຶ້ນແລ້ວ. ແມ່ນໆ ບໍ່ຂັດແລ້ວແມ່ນບໍ່ນີ້? ເປັນຫຍັງວະອ້າຍ? ອາການນີ້ມັນເຈັບບ່າເບື້ອງຂວາ. ມັນ ເຈັບໄຫຼ່ນີ້ເນາະ. ເຈັບບ່າໄຫຼ່ເບື້ອງຂວາ. ເປັນມາໄດ້ 2 ປີປາຍແລ້ວລະນີ້. 2 ປີປາຍ. ແມ່ນໆໆ. ໂອ້ 2 ປີປາຍແລ້ວເນາະ. ເປັນມາຕັ້ງ 2 ປີປາຍແລ້ວນີ້ ຂັດຢູ່ນີ້. ແມ່ນໆໆ ມັນຍັງຂັດຢູ່. ເບິ່ງໆ ບັດນີ້ເຮົາຊິມາເບິ່ງວ່າເພິ່ນເປັນແນວໃດແດ່ ເພິ່ນຂັດຈັ່ງໃດແດ່ເນາະ. ຍົກຂຶ້ນມານີ້ຈັ່ງຊີ້ ຂັດບໍ່ນີ້? ແມ່ນ. ຍົກໄດ້ຢູ່ເນາະ ແຕ່ມັນຂັດເນາະ. ໄດ້ ແຕ່ມັນຂັດ. ອັນນີ້ຂັດແມ່ນບໍ່ນີ້? ຂັດ. ນີ້ເດ້ ຂ້າງຫຼັງກໍ ຂັດເນາະ. ແມ່ນ. ໂອເຄ ເຫັນເພິ່ນເປັນຈັ່ງຊີ້ແລ້ວເນາະ. ບັດນີ້ຊິຈັດກະດູກໃຫ້ເພິ່ນເນາະ. ເບິ່ງນຳກັນເດີວ່າຊິຫາຍໄວຄືຈັ່ງໃດ. ບໍ່ຕ້ອງເກັງເດີ. ອີກຂ້າງນຳມາ ອີກຂ້າງນຳ. ບໍ່ຕ້ອງເກັງເດ້. ໂອເຄ. ໂອ້ ບໍ່ຢາກກຸ້ມຊັ້ນນີ້. ເອົາ. ໂອ້ ແຮງ. ໃສ ບັດນີ້ກວດຄືນເບິ່ງດູ ເບິ່ງ ເອີ ບໍ່ຂັດແລ້ວບໍ່? ມານີ້ເດ້ ບໍ່ຂັດລະ. ມານີ້ເດ້ ເຊົາຂັດແລ້ວບໍ່ບັດນີ້? ກວດເອວເບິ່ງດູບັດນີ້. ຂັດຢູ່ຕອນນີ້. ຮະ? ຮະ? ເອີ ຍັງອັນນີ້ໜ້ອຍໜຶ່ງ. ເອີ ກວດໃໝ່. ຮະ? ໄຂ້ໆ ຂຶ້ນເລີຍ. ໄຂ້ ໄຂ້ຂຶ້ນແລ້ວ. ແມ່ນໆ. ບໍ່ຂັດແລ້ວແມ່ນບໍ່ນີ້? ຍັງແຕ່ນິດໜ້ອຍໜຶ່ງແມ່ນບໍ່? ຍັງຢູ່. ບໍ່ຍັງຫຼາຍແລ້ວ ຍັງແຕ່ກະຕິດດຽວຫັ້ນລະ ແຕ່ວ່າບໍ່ຂັດແລ້ວແມ່ນບໍ່? ຫັ້ນເດ້ ຕອນນັ້ນເຮັດຈັ່ງຊີ້ລະຂັດໂລດແລ້ວແມ່ນບໍ່? ມັນຂັດ ມັນເຄືອງວ່າຊັ້ນຊະ. ຕອນນີ້ເດ້? ໄຂ້ຂຶ້ນຢູ່. ໄຂ້ຂຶ້ນແລ້ວເນາະ. ໄຂ້ຂຶ້ນຢູ່. ມັນເຊົາແລ້ວອ້າຍ. ເອີ ເອີ ຮຽບຮ້ອຍບາດນີ້ ເນາະ. ມັນກໍຍົກຂຶ້ນໄດ້ຢູ່ ໃນເມື່ອກ່ອນມັນຍົກຍາກເດ້. ເອີ ມັນຍົກຍາກ ຍົກລະຂັດ ບາດນີ້ ຍົກມາທາງຫຼັງນີ້ ມັນເລີ່ມໄຂ້ຂຶ້ນແລ້ວນະ. ໂອເຄ ຖືວ່າໂຊກດີເດ້ນະ ພໍ່ໝໍດີນີ້ນະ. ອັນນີ້ເນາະ ເພິ່ນມີບັນຫາເລື່ອງໄຫຼ່ ຍົກຂຶ້ນໄດ້ຢູ່ ແຕ່ວ່າຂັດເນາະ ເຂົາເອີ້ນວ່າໄຫຼ່ຕິດ ມີບັນຫາຍ້ອນການໃຊ້ໄຫຼ່ຜິດທ່າໜ້ອຍໜຶ່ງ ກໍເລີຍມີບັນຫາມາເກືອບ 2 ປີເນາະ. 2 ປີປາຍ. ທໍລະມານມາປານນັ້ນ ມາຈັດມື້ດຽວກະດີຂຶ້ນຄືຈັ່ງຊີ້ເນາະ. ໃຜມີບັນຫາແບບເພິ່ນເນາະ ສາມາດຕິດຕໍ່ແລ້ວກໍຈອງຄິວເຂົ້າມາໄດ້ເຈົ້າ.